ເມື່ອຂ່າວລືກ່ຽວກັບຊັບສົມບັດອັນລ້ຳຄ່າທີ່ຖືກເຊື່ອງໄວ້ຢູ່ໃນປ່າເລິກໄດ້ແຜ່ລາມອອກໄປ, ອໍດີ ເປັນນັກຜະຈົນໄພໜຸ່ມນ້ອຍທີ່ມີຄວາມສາມາດພິເສດໃນການແກ້ໄຂບັນຫາຈາກສະຖານະການທີ່ຫຍຸ້ງຍາກ, ໄດ້ຮ່ວມກັບເພື່ອນສີ່ຄົນທີ່ເປັນຜູ້ຊ່ຽວຊານໃນສາຂາຕ່າງໆ. ເຂົາເຈົ້າໄດ້ຕັດສິນໃຈເດີນທາງໄປຊອກຫາຊັບສົມບັດບູຮານທີ່ເຊື່ອງໄວ້ເປັນເວລາດົນນານມາແລ້ວ. ຄະນະສຳຫຼວດຂອງອໍດີປະກອບດ້ວຍ ອໍດີ ເປັນຫົວໜ້າທີມທີ່ມີທັກສະໃນການເອົາຕົວລອດສູງ ແລະ ມີຄວາມເປັນຜູ້ນຳ. ກໍປີ ເປັນນັກຄົ້ນຄວ້າທີ່ມີຄວາມຊ່ຽວຊານໃນແຜນທີ່ ແລະ ວິທີການຄົ້ນຫາ. ຍອດເງິນ ເປັນນັກບູຮານຄະດີຍິງທີ່ມີຄວາມຮູ້ເລິກເຊິ່ງກ່ຽວກັບວັດຖຸບູຮານ ແລະ ຖອດລະຫັດສັນຍະລັກ. ຕົ້ນ ເປັນນັກປະດິດທີ່ມີຄວາມຊ່ຽວຊານດ້ານເຕັກໂນໂລຢີ ແລະ ເຄື່ອງຈັກ. ຈຸດຈີ ເປັນຜູ້ຊ່ຽວຊານດ້ານການຕໍ່ສູ້ ແລະ ການປ້ອງກັນຕົນເອງ. ໃນລະຫວ່າງການເດີນທາງຂອງເຂົາເຈົ້າ, ພວກເຂົາໄດ້ເຈີກັບອຸປະສັກຈຳນວນຫຼາຍ, ບໍ່ວ່າຈະເປັນສັດປ່າທີ່ເປັນອັນຕະລາຍ, ກັບດັກວັດຖຸບູຮານ ແລະ ຄູ່ແຂ່ງທີ່ມີຈຸດປະສົງດຽວກັນເພື່ອຍາດຊິງຊັບສົມບັດນີ້. ໜຶ່ງໃນເຫດການທີ່ສຳຄັນຂອງການຜະຈົນໄພນີ້ ແມ່ນການພົບກັບສັດຮ້າຍໃນຕຳນານທີ່ເຝົ້າສົມບັດ. ສັດຮ້າຍໂຕນີ້ແມ່ນເສືອໂຄ່ງຍັກທີ່ມີຄວາມແຂງແຮງທີ່ສຸດ ແລະ ຄວາມໄວເໜືອທຳມະຊາດ. ໃນເວລາທີ່ຄະນະສຳຫຼວດໄດ້ເຂົ້າໄປໃກ້ກັບບ່ອນທີ່ສົມບັດໄດ້ຖືກເຊື່ອງໄວ້, ໄດ້ມີເສືອຍັກໃຫຍ່ປາກົດຕົວຂຶ້ນ ແລະ ພ້ອມທີ່ຈະໂຈມຕີ. ພວກເຂົາຕ້ອງໃຊ້ຄວາມສາມາດ ແລະ ທັກສະທັງໝົດຂອງພວກເຂົາເພື່ອຄວາມຢູ່ລອດ. ຈຸດຈີຕ້ອງເປັນຜູ້ນຳພາໃນການຕໍ່ສູ້ ແລະ ນຳໃຊ້ຄວາມຊຳນານຂອງຕົວລາວເອງ. ໃນເວລາດຽວກັນ, ຕົ້ນໄດ້ໃຊ້ກັບດັກ ແລະ ອຸປະກອນທີ່ລາວປະດິດເພື່ອເຮັດໃຫ້ເສືອອ່ອນແຮງລົງ. ອໍດີເອງຕ້ອງໃຊ້ທັກສະການເອົາຕົວລອດ ແລະ ໃຊ້ແຜນອັນສະຫຼາດເພື່ອຊ່ວຍທີມຂອງລາວອອກຈາກສະຖານະການອັນຕະລາຍນີ້ໄດ້. ພາຍຫຼັງການຕໍ່ສູ້ຢ່າງດຸເດືອດ, ທີມຂອງອໍດີສາມາດເອົາຊະນະເສືອຍັກໄດ້, ແຕ່ເຫັນວ່າການເອົາຊະນະມັນເປັນພຽງອຸປະສັກທຳອິດທີ່ເຂົາເຈົ້າຕ້ອງປະເຊີນ. ຍັງມີຄວາມທ້າທາຍຫຼາຍຢ່າງທີ່ລໍຖ້າກ່ອນທີ່ພວກເຂົາຈະສາມາດບັນລຸໄດ້ສົມບັດທີ່ແທ້ຈິງ.